ເບິ່ງສອງຄົນນັ້ນ ໄດ້ເສຍກັນຢູ່ຕົ້ນໝາກມ່ວງ. ໂອ້ຍ ຈັ່ງແມ່ນພາບບາດໃຈເດ້. ອິດສາເດ້. ກູກໍວ່າ ກູກະຊິໄປປູກຕົ້ນມະມ່ວງບໍ່ນີ້ ເພື່ອຈະໄດ້ຈັກຄົນ. ບໍ່ຕ້ອງໄປປູກໃຫ້ເມື່ອຍດອກ ນອນຝັນເອົາຄົນຄືມຶງນີ້ນະ. ກ້າເວົ້າ ກູກໍຫຼໍ່ປານນີ້ລະ ຊິເອົາສ່ຳໃດອີກ? ເອີ ນີ້ ເບິ່ງຂ່າວນີ້ ເຂົາເຈົ້າວ່າຊິຕັດຕົ້ນໂພໄຊຢູ່ທຽມພອງ ອາຍຸກໍ 100 ປີ ເກືອບຕັດໝົດແລ້ວໃດ໋ ດີແຕ່ປະຊາຊົນຄັດຄ້ານ. ເສຍດາຍແດ່ ກວ່າມັນຊິໃຫຍ່ສ່ຳນັ້ນ. ໂອ້ຍ ຊິເອົາຫຍັງຄົນຄິດໄດ້ແນວນັ້ນ. ເບິ່ງປະເທດອື່ນ ເຂົາເຈົ້າຊ່ວຍກັນປູກຕົ້ນໄມ້ຊິຕາຍ ວ່າໂຕຊ່ວຍກັນຕັດ. ບາງເທື່ອກໍເຊື່ອເລື່ອງງົມງາຍເກີນໄປບໍ? ໄພທຳມະຊາດຊິກິນຫົວແລ້ວທຸກມື້ນີ້ນະ. ຢ່າເຊື່ອເລື່ອງຂອງຜູ້ໃຫຍ່ນະ. ຜູ້ໃຫຍ່ລະບັນຫາ ລັກລອບຕັດຕົ້ນໄມ້ທຳລາຍປ່າ. ເດັກນ້ອຍຄືເຮົາຄວນປູກຈິດສຳນຶກເດ້ ຕັ້ງແຕ່ຕອນນີ້ໄປ. ຄືປະເທດເກົາຫຼີໃຕ້ ຮອດປີ 2022 ເພິ່ນໄດ້ວາງແຜນປູກຕົ້ນໄມ້ໃຫ້ໄດ້ 30 ລ້ານຕົ້ນພຸ້ນໃດ໋. ເບິ່ງເອົາ ເຂົາເຈົ້າຈິງຈັງສ່ຳໃດ. ນະຄອນຫຼວງວຽງຈັນເຮົາ ພັກລັດກໍໄດ້ວາງແຜນໄວ້ປີນີ້ວ່າ ຈະປຸກລະດົມໃຫ້ປູກຕົ້ນໄມ້ໄດ້ຜູ້ລະສອງຕົ້ນພຸ້ນໃດ໋. ເອີ ກໍຂໍໃຫ້ເປັນຈິງ. ບິກ. ຫຶ? ແມ່ນຫຍັງນີ້ ເຮັດຫຍັງ? ມຶງບໍ່ໄດ້ເປັນໄຂ້ຕິ ຫຼືກິນຢາຜິດກ່ອງນີ້? ຄືມີສາລະແທ້ມື້ນີ້ ປົກກະຕິກູເຫັນມຶງນັ່ງເບິ່ງໜັງໂປ້ ມາແປກແທ້ມື້ນີ້ນະ. ເອົ້າ ອີຫ່ານີ້ ກູດີກໍເວົ້າ ກູຊົ່ວກໍເວົ້າ. ເບິ່ງ ກູໄປຊອກປ້ຳເດັກນ້ອຍແຖວນີ້ຊັ້ນບໍ? ເວົ້າມາແລ້ວສູນເວີຍ. ມຶງຊິໄປໃສ? ໄປຫ້ອງນ້ຳ ໄປເບິ່ງໜັງໂປ້ ຊິໄປນຳກູຫວາ? ບັກຫ່ານີ້. ໄໝ ກູໂອເຄບໍ່? ເຮັດຫຍັງ? ກູງາມແຫຼະ. ເອີ ງາມແລ້ວ ງາມແລ້ວ. ບິກ.